ເຮືອນ້ອຍອິດທິລິດ ຄວາມເປັນມານະ ແມ່ນວ່າສ້າງຂຶ້ນໃນປີ 1993 ຢູ່ທີ່ເດີ່ນພະທາດຫຼວງ. ລະຄວາມກຳເນີດຂອງອັນນ່າເຮືອນ້ອຍອິດທິລິດ ກໍຖືວ່າກຳເນີດຢູ່ບ້ານແຈ້ງ ລະມີຊື່ສຽງກະສີພາຍຂອງບ້ານແຈ້ງ ທີ່ໄດ້ໄປສ້າງຊື່ສຽງໃຫ້ເຮືອນ້ອຍອິດທິລິດຕະຫຼອດມາ. ສ່ວນຜົນງານໃນການແຂ່ງຂັນນີ້ ຖືວ່າປະຈຳປີ ແຕ່ລະປີຢູ່ສະໜາມວັດຈັນ ບຸນອອກພັນສາ ພະວໍລະນາປະຈຳປີ ຜົນງານກໍຖືວ່າໄດ້ລະດັບແຊ້ມ ບາງປີໄດ້ ກໍຖືວ່າໄດ້ຂັນຄອງ ເປັນປະເພດເຮືອຊ່ວງນ້ຳໜັກ 3 ກິໂລ ໃນຈຳນວນສອງລຳ ແລ້ວພັດຕໍ່ມາກໍຖືວ່າໃນລະດັບສີ່ຢູ່ບໍ່ໄດ້ຂາດ. ມາຮອດປັດຈຸບັນນີ້ ກໍຖືວ່າຍັງຢູ່ໃນລະດັບໜຶ່ງ ສອງ ສາມ ສີ່ ກໍຍ້ອນບັນຫາວ່າ ສະເພາະການນຳໃຊ້ສີພາຍ ກະໃນຊ່ວງກາງໆນີ້ ທາງທີມງານນ້ອຍອິດທິລິດ ແລ້ວກະບໍ່ໄດ້ໃຊ້ສີພາຍບ້ານແຈ້ງ ກໍຍ້ອນບັນຫາວ່າ ທັງການພັດທະນາ ແລ້ວກະການສົ່ງເສີມ ເຖິງຂັ້ນຂາດຕອນ ຢູ່ບ່ອນວ່າໄປໄດ້ໃຊ້ສີພາຍທາງແຂວງບໍລິຄຳໄຊ. ເມື່ອສະຫຼຸບອອກມາແລ້ວ ທາງແຂວງບໍລິຄຳໄຊ ໃນເມື່ອເວລາການແຂ່ງຂັນຂອງພວກເຮົາກໍລຳບາກ ເພາະໄລຍະຂອງວຽກງານການກິລານີ້ ການເດີນທາງນີ້ບໍ່ສະດວກ ກ່ອນເພິ່ນຈະມາແຂ່ງຢູ່ວັດຈັນໃຫ້ເຮົາ ຢູ່ໃນແຂວງບໍລິຄຳໄຊ ເພິ່ນກໍແຂ່ງສອງມື້ແລ້ວ ຄັນສອງມື້ແລ້ວ ຕົວນັກກິລາກໍກອບ ແລ້ວກໍບໍ່ໄດ້ພັກຜ່ອນ. ຄັນບໍ່ໄດ້ພັກຜ່ອນແລ້ວ ເມື່ອລົງສະໜາມ ໄທເຮົາກໍມີບັນຫາໃນດ້ານພະລະກຳລັງ. ໃນປີນີ້ 2016 ນີ້ ລະທີມງານນ້ອຍອິດທິລິດກໍໄດ້ຕ່າວຄືນມາບັນຈົບຄົບຮອບ ໃນວາລະຂອງສີພາຍບ້ານແຈ້ງ ແລະ ທີມງານເຮືອນ້ອຍອິດທິລິດ ໄດ້ມາຈັບມືກັນແໜ້ນ ເພື່ອສ້າງຂະບວນການໃຫ້ສີພາຍບ້ານແຈ້ງຂອງພວກເຮົານີ້ມີພະລະກຳລັງ ສົ່ງເສີມໃນບາດພາຍ ແລະ ສ້າງກຳລັງເສີມຂຶ້ນມາ ເພື່ອຈະເຂົ້າງານວັດຈັນໃນປີ 2016 ໃນມໍ່ໆນີ້. ສະເພາະທຶນນີ້ນະ ແມ່ນວ່າແມ່ນທຶນສ່ວນຕົວທີ່ເຮົາມາໃຊ້ຈ່າຍ ຍັງບໍ່ທັນມີບໍລິສັດໃດເຂົ້າສະໜັບສະໜູນໃນປັດຈຸບັນ. ແລະ ສະເພາະສີພາຍນີ້ນະ ທີ່ຈະເຂົ້າແຂ່ງຂັນຢູ່ສະໜາມວັດຈັນ ທັງຍິງທັງຊາຍນີ້ນະ ແມ່ນຕົກເປັນຢູ່ 43 ລ້ານ ແລະ ເຮົາຄາດການການໃຊ້ຈ່າຍເນາະ ລວມແລ້ວ 65 ລ້ານ ການໃຊ້ຈ່າຍ 65 ລ້ານ. ເລື່ອງການຝຶກຊ້ອມນີ້ກໍແມ່ນ ບ້ານເຮົານະ ຖືວ່າຫຍຸ້ງຍາກຫຼາຍເລື່ອງ ເພາະວ່າມັນເຮັດຮົ້ວເຮັດສວນ ຫຼືວ່າເຮັດນາ ຖືວ່າຊິເປັນອາຊີບກໍບໍ່ໄດ້ດອກ. ດັ່ງນັ້ນຈຶ່ງມາຊຸມປະຊຸມກັນໝົດສີພາຍ ແລ້ວມາຈັດແບ່ງເລື່ອງເວລາ ເວລາທີ່ມັນວ່າງໜ້ອຍໜຶ່ງ ຖືວ່າຕອນເຊົ້າເຮົາໄປສວນມາແລ້ວ ໄປນາມາແລ້ວ ແລ້ວກໍມາລົມກັນວ່າຈະເອົາເວລາໃດ. ລູກພາຍກໍວ່າເອົາປະມານ 12 ໂມງຫາບ່າຍໂມງ ຖືວ່າໃຫ້ເຮົາໄດ້ຊ້ອມກັນ ເພາະວ່າເຮົາ ວຽກງານໂຕນີ້ເຮົາ ມັນປະບໍ່ໄດ້ລະ ເພາະວ່າເຮົາ ບ້ານເຮົາກໍແມ່ນບ້ານທີ່ກິລາໂຕນີ້ເປັນພື້ນຖານ ເພາະວ່າແຕ່ໃດມາກໍພໍ່ແມ່ເພິ່ນກໍພາສ້າງຊື່ສຽງມາແລ້ວ ມັນປະບໍ່ໄດ້. ການເບື້ອງຕົ້ນວ່າຊິທຳອິດ ແມ່ນວ່າຊິບໍ່ທັນເຮັດ ແລ້ວພໍ່ແມ່ເພິ່ນວ່າປະບໍ່ໄດ້ ວຽກໂຕນີ້ມັນເປັນວຽກທີ່ກິລາອັນຕົ້ນຕໍຊະໄປ ແລ້ວມັນໄດ້ເຮັດກັນມາຕະຫຼອດ. ຄືຈັ່ງພໍ່ຕູ້ນວນນີ້ຕິດຕໍ່ມາຊີ້ ເຮົາກໍໄດ້ເອົາເພດຍິງມາປະຊຸມກັນ ແລ້ວເຮົາກໍມາຕັ້ງເປັນທີມກິລາ ຕັ້ງເປັນກຸ່ມເປັນໜ່ວຍ ແລ້ວເຮົາກໍໄດ້ເອົາເຂົ້າລວມກັນ ເຮົາເອົາເຂົ້າລວມກັນ ແລ້ວເຂົາເຈົ້າວ່າ ເຫັນດີເຫັນພ້ອມ ເຊັ່ນ ເຮົາກໍພ້ອມໃຈກັນເຮັດນຳກັນໝົດສູ່ຄົນ ກໍໝົດບ້ານຫັ້ນແຫຼະ ວ່າເທົ່າໄປ ເອົາໃຈໃສ່ເລື່ອງການນັ້ນ ຊ້ອມເຮືອຊ້ອມແພນີ້ນະ ກໍບໍ່ໄດ້ເວົ້າຍາກເວົ້າຫຍັງ ເພາະວ່າມັກ ວ່າເທົ່າໄປ ບ້ານເຮົານີ້ນະ ມັກເລື່ອງພາຍເຮືອແມ່ຍິງນີ້ນະ. ປີກາຍນີ້ເຮົາໄປວັດຈັນ ເຮົາກໍໄດ້ທີສອງ ນັ້ນແຫຼະ ໄດ້ທີສອງລະ. ປີນີ້ເຮົາກໍບໍ່ທັນຮູ້ເນາະ ເພາະວ່າກໍວ່າຢາກໄດ້ທີໜຶ່ງຫັ້ນແຫຼະ.